ອົາບໍ່? ເອົາມາ. ງົວນ້ອຍພີ່ນ້ອງ. ສະບາຍດີ ສະບາຍດີ FC ເບິດສູ່ຜູ້ສູ່ຄົນພີ່ນ້ອງ. ມື້ນີ້ກະຢູ່ກັບອອມ ບ່າວລາວອອນທົວເນາະ. ຕອນນີ້ບ່າວອອມກະຢູ່ບ້ານພີ່ນ້ອງ ຫຼັງຈາກທີ່ວ່າເຮົາກັບມາແຕ່ທຳງານເມືອງໄທກະຫຼາຍເດືອນເຕີບພີ່ນ້ອງ ຍັງບໍ່ທັນໄດ້ກັບລົງໄປເທື່ອເນາະ. ຫຼາຍໆຄົນກໍຖາມຫາວ່າເຫິງປານໃດຊິລົງມາເຮັດງານເມືອງໄທເນາະ. ຕອນນີ້ກໍເຮົາກໍຍັງຢູ່ບ້ານຢູ່ພີ່ນ້ອງເນາະ ຍັງບໍ່ທັນໄດ້ລົງໄປ. ຕອນນີ້ກໍອອກມາທາງນອກບ້ານ ພາມາເບິ່ງເຂົ້ານາປັງພີ່ນ້ອງ ຊົມບັນຍາກາດຍາມເຊົ້າໆເນາະ. ມາໃນບ້ານພີ່ນ້ອງ ໄດ້ຍິນແຕ່ສຽງເພງ ເຂົາເຈົ້າເຮັດງານດອງພີ່ນ້ອງ. ບັນຍາກາດບ້ານໆ ຢູ່ຊົນນະບົດລາວພີ່ນ້ອງ. ສະບາຍດີ FC ເບິດສູ່ຜູ້ສູ່ຄົນເນາະ. ຄຶ້ມຝົນ ສຽງເພງເຂົ້າ ນີ້ຕົ້ມເຂົ້າຕົ້ມ ເຂົ້າຕົ້ມມັດ ເຂົ້າຕົ້ມມັດ ເຂົ້າຕົ້ມມັດ. ຕົ້ມໂຄມ ປາເດີ. ບ້ານຫຼັງນີ້ກໍ ໂອ້ ຫຼາຍປີເລີຍເນາະ ຕັ້ງແຕ່ບ່າວອອມຍັງນ້ອຍໆພຸ້ນໃດ. ຄຶ້ມຝົນ ບັນຍາກາດຍາມເຊົ້າຢູ່ທີ່ບ້ານເກີດ ເບິ່ງກວ່າ ຝົນ ບ້ານເຮືອນກໍຊິປະມານນີ້ແຫຼະພີ່ນ້ອງເນາະ. ທາງພີ້ກໍລ້ຽງໝູເນາະ. ໄດ້ຍິນສຽງເພງບໍ່ພີ່ນ້ອງ? ເຂົາເຈົ້າເຮັດ ເຂົາເຈົ້າຈັດງານດອງ. ໂອ້ ຕາພຸ້ນກໍເປັນທົ່ງນາເນາະ ທົ່ງນາເຂົາເຈົ້າເຮັດນາແຊງນະພີ່ນ້ອງເນາະ ຫຼືວ່າທາງຝັ່ງໄທກໍເຂົາເຈົ້າເອີ້ນນາປັງ. ອັນນີ້ກໍເຮືອ ເອົາໄວ້ພາຍຍາມນ້ຳຖ້ວມ ເພາະວ່າບ້ານບ່າວອອມຫັ້ນ ນ້ຳມັນຊິຖ້ວມພີ່ນ້ອງເນາະ. ຖ້າວ່າຍາມຝົນຍາມຫຍັງນີ້ກໍນ້ຳຖ້ວມ ປາໂຕ ຖ້ວມເບິດເລີຍພີ່ນ້ອງແຖວນີ້ເນາະ. ບໍ່ມີບ່ອນຢູ່ຄືກັນ ເວລາມັນຖ້ວມກໍໄດ້ ເວລາຖ້ວມນີ້ກໍຫາບ່ອນຢູ່ກໍຍາກເດ້ພີ່ນ້ອງເອີຍ. ຕ້ອງມີເຮືອປະຈຳບ້ານເນາະ ນີ້ ເຮັດເຮືອ ຫຼືວ່າຜູ້ໃດທີ່ບໍ່ໄດ້ເຮັດກໍຊື້ເອົາພີ່ນ້ອງ. ອັນນີ້ກໍໝູ ໝູລາດພີ່ນ້ອງ ໝູລາດ ໝູບ້ານເຮົາທຳມະດານີ້ແຫຼະເນາະ. ນີ້ ໂຕບັກໃຫຍ່ຫຍັງເດ້ພີ່ນ້ອງເອີຍ. ໂອ້ ໂຕແມ່ພີ່ນ້ອງ ໄດ້ລູກໄປແລ້ວເນາະ. ເບິ່ງບັນຍາກາດ ອັນນີ້ກໍເປັນເລົ້າ ບ່ອນທີ່ໄວ້ເຂົ້າ. ມາຮອດບ້ານຮອດເຮືອນກໍແບບນີ້ເດ້ພີ່ນ້ອງເອີຍ. ພາເບິ່ງບັນຍາກາດຊົນນະບົດທາງປະເທດລາວເນາະ ວ່າເປັນຈັ່ງໃດເນາະ ຊິຄືກັນກັບທາງຝັ່ງໄທຫຼືບໍ່ເນາະ. ອັນນີ້ກໍຕົ້ນໝາກງິ້ວເດ້ພີ່ນ້ອງ ຍາມນີ້ກໍເປັນຍາມໝາກງິ້ວເນາະ. ອັນນີ້ເປັນບາດ ເປັນບາດເທົ່າໃດ ເປັນໝາກເບິດຄູ່ຕົ້ນເລີຍ ຕົ້ນໝາກງິ້ວ ຕົ້ນພ້າວເນາະ. ພໍກັບມາບ້ານມາເຮືອນກໍ ເຮົາກໍຊິໄດ້ເຫັນບັນຍາກາດແບບນີ້ແຫຼະເນາະພີ່ນ້ອງເນາະ. ຄັນວ່າໄປຢູ່ທາງເມືອງໄທ ໄປເຮັດງານທາງເມືອງໄທນີ້ກໍຊິໄດ້ເຫັນຕຶກເຫັນລົດຫຼາຍໆ ເຫັນຖະໜົນງາມໆເນາະພີ່ນ້ອງເນາະ. ມາບ້ານມາທາງເມືອງລາວກໍຊິເຫັນບັນຍາກາດປະມານນີ້ແຫຼະພີ່ນ້ອງ ເຫັນເປັດເຫັນໄກ່ ເຫັນຕົ້ນງິ້ວ ຕົ້ນໝາກພ້າວເນາະ ເຫັນເລົ້າ ນີ້ ບັນຍາກາດກໍຊິປະມານນີ້ເດ້ພີ່ນ້ອງເອີຍ. ອັນນີ້ເຂົາເຈົ້າກໍລ້ຽງໝູຄືກັນເດ້ ໝູ. ອັນນີ້ກໍເປັນເລົ້າ ເລົ້າເຂົ້າ. ຍ່າງອອກໄປສ່ອງເບິ່ງທາງນອກຈັກໜ່ອຍ. ອັນນີ້ບ້ານວັງເມົາພີ່ນ້ອງເນາະ, ຊື່ບ້ານກໍບ້ານວັງເມົາ ເມືອງຈຳພອນ ແຂວງສະຫວັນນະເຂດ. ອັນນີ້ເປັນເຂົ້ານາປັງ ມືດໆແດ່ຈັກໜ້ອຍເດ້ພີ່ນ້ອງເອີຍເນາະ. ອັນນີ້ເປັນນ້ຳຄອງ ນ້ຳຄອງອັນເຂົາເຈົ້າອັນນີ້ເຂົ້ານີ້ລະ. ທົ່ງນາພີ່ນ້ອງ ໂອ້ ລົມເຢັນດີ ຄຶ້ມຝົນພີ່ນ້ອງເອີຍ. ເພາະວ່າບ່າວອອມມາບ້ານຍາມໃດນີ້ ຄຶ້ມຝົນຍາມນັ້ນເລີຍເນາະ, ມາຕອນໃດກໍຝົນຕົກ ເວົ້າ ຝົນຕົກຮຳ. ອັນນີ້ກໍປ່ອຍໆຢູ່ພີ່ນ້ອງ. ໂອ້ ລົມ ໜາວຢູ່ພີ່ນ້ອງ. ເດືອນນີ້ກໍມັນຊິເຂົ້າເດືອນ 3 ມັນຊິໄປເດືອນ 4 ແລ້ວເດ້ພີ່ນ້ອງເອີຍ. ແຕ່ວ່າອາກາດນີ້ຖືວ່າກໍຍັງແບບຍັງໜາວຢູ່ຕາມຊົນນະບົດຝັ່ງລາວເນາະ. ມາເກັບບັນຍາກາດໃຫ້ໄດ້ເບິ່ງພີ່ນ້ອງ. ຫຼາຍໆຄົນກໍໄປອັນທຳງານເມືອງໄທກໍຊິບໍ່ໄດ້ເຫັນບັນຍາກາດແບບນີ້ ຫຼືວ່າໄດ້ເຫັນຢູ່ ແຕ່ວ່ານານໆເຫັນທີຫັ້ນນະເນາະ. ກໍແບບຊິບໍ່ຄ່ອຍໄດ້ເຫັນບັນຍາກາດແບບນີ້ ເຮົາກໍເລີຍວ່າເກັບບັນຍາກາດມາຝາກ ເບິ່ງບັນຍາກາດບ້ານໆ ຊົມທົ່ງນາເຂົ້ານາປັງພີ່ນ້ອງ. ກໍຊິປະມານນີ້ແຫຼະເນາະ. ນີ້ ເຂົ້າກໍກຳລັງງາມຢູ່ເດ້ເນາະ. ເຂົ້ານາປັງ ເຂົ້ານາແຊງ ທາງຝັ່ງລາວເອີ້ນເຂົ້ານາແຊງ. ແຕ່ວ່າຈັກມືດແດ່ຈັກໜ້ອຍພີ່ນ້ອງເອີຍ. ເບິ່ງທ້ອງຟ້າມັນຄຶ້ມຝົນ ມັນຝົນຊິຕົກຫັ້ນນະເນາະ. ມັນກໍເລີຍແບບວ່າມືດໆ ແບບຝົນ ມີແຕ່ຝົນຍາມນີ້ ຍາມແລ້ງ ແຕ່ວ່າຝົນມັນລົງຫຼາຍ ແບບບັນຍາກາດແບບຄືວ່າຝົນມັນແບບມັນລົງເລື້ອຍໆເນາະ. ແບບມັນບໍ່ຕົກແຮງດອກ ແຕ່ວ່າມັນເຮັດໃຫ້ບັນຍາກາດແບບມືດໆອະ. ພໍບັນຍາກາດມັນມືດນີ້ກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ. ພໍບັນຍາກາດມືດໆ ກໍຄຶ້ມຟ້າຄຶ້ມຝົນທົ່ວທິດທົ່ວແດນເລີຍແຫຼະ. ໂອ້ຍ ບັນຍາກາດເຢັນດີເນາະ. ເສຍດາຍວ່າຄັນວ່າມີອັນແສງແດດຈັກໜ້ອຍ ຫຼືວ່າອັນມີແດດນີ້ເນາະ ຖືວ່າມັນຊິໄດ້ເກັບພາບສວຍໆມາຝາກນະພີ່ນ້ອງເນາະ. ແຕ່ວ່າອັນນີ້ແສງມັນບໍ່ຄ່ອຍອັນນັ້ນປານໃດ. ທາງພຸ້ນກໍເປັນວັດເດີພີ່ນ້ອງເນາະ. ໂອ້ ວັດທາງພຸ້ນ ວັດໃນບ້ານນີ້ແຫຼະພີ່ນ້ອງ. ໂອ້ ນີ້ກໍເປັນວັດ ແນມເຫັນໄກໆສຸດສາຍຕາພຸ້ນພີ່ນ້ອງເອີຍ. ນີ້ແນມເຫັນຜາໄກໆພຸ້ນລະ. ບັນຍາກາດເຂົ້ານາແຊງພີ່ນ້ອງ. ເຂົ້ານາແຊງມັນກໍຊິບໍ່ງາມເທົ່າເຂົ້ານາປີປານໃດດອກພີ່ນ້ອງ. ເຂົ້ານາປີນີ້ສ່ວນຫຼາຍມັນຊິງາມກວ່າເຂົ້ານາແຊງເນາະ. ອັນນີ້ເຂົ້າຍາມແລ້ງພີ່ນ້ອງ ເຂົ້າອັນເຮັດອັນນ້ຳຄອງຫັ້ນນະເນາະ. ມັນກໍເລີຍວ່າງາມສ່ຳນີ້ ເພາະວ່າບໍ່ໄດ້ເຮັດເບິດຄູ່ໄຮ່ເດ້ພີ່ນ້ອງເນາະ. ບາງທີກໍໄຮ່ເຮັດ ໄຮ່ບໍ່ເຮັດຫັ້ນນະເນາະ. ບາງທີກໍບາງບ່ອນນ້ຳບໍ່ເຖິງ ເຮົາກໍບໍ່ໄດ້ເຮັດ ແບບອັນນີ້ແຫຼະພີ່ນ້ອງເອີຍ. ເຮົາບໍ່ເຮັດ ເຮົາກໍເຮັດນາອັນປີໜຶ່ງກໍສອງເທື່ອເນາະ. ຄືວ່າທາງບ້ານນີ້ກໍເຮັດນາປີໜຶ່ງສອງເທື່ອ ແລ້ວກໍຄັນວ່າປີໃດເຮົາບໍ່ເຮັດກໍເຂົ້າບໍ່ພໍກິນເນາະພີ່ນ້ອງເນາະ. ບາງບ່ອນກໍແບບເຮັດອັນເຂົ້າບໍ່ພໍກິນ ເຮັດປີໜຶ່ງສອງເທື່ອ ບາງຄົນກໍຂາຍນຳແດ່ຫັ້ນນະເນາະ. ກໍເລີຍວ່າເຮັດປີໜຶ່ງສອງເທື່ອ. ທາງຝັ່ງລາວກໍຊິປະມານນັ້ນແຫຼະພີ່ນ້ອງ. ປີໜຶ່ງກໍເຮັດນາສອງເທື່ອ. ເບິ່ງຊົນນະບົດພີ່ນ້ອງ ຫຼາຍໆຄົນກໍອາດຊິບໍ່ໄດ້ເຫັນບັນຍາກາດແບບນີ້ ຫຼືວ່າຊິບໍ່ໄດ້ເຫັນແບບຄິດຮອດຫັ້ນນະເນາະພີ່ນ້ອງເນາະ. ບໍ່ໄດ້ເຫັນແລ້ວກໍເຮົາຄິດຮອດບັນຍາກາດແບບນີ້. ມື້ນີ້ກໍບ່າວອ້ອມກໍເລີຍເກັບບັນຍາກາດມາຝາກ ບັນຍາກາດບ້ານໆ ພີ່ນ້ອງ ເຫັນຕົ້ນພ້າວ ເຫັນຕົ້ນງິ້ວ ເຫັນເຂົ້າຫັ້ນນະເນາະ. ກໍເລີຍອາດຊິເຮັດໃຫ້ຫຼາຍໆຄົນຫາຍຄິດຮອດຄິດເຖິງເນາະ ບັນຍາກາດ. ນີ້ເຫັນຕົ້ນງິ້ວ ເຫັນຕົ້ນພ້າວ ເບິ່ງບັນຍາກາດບ້ານໆ ທາງຝັ່ງລາວພີ່ນ້ອງ. ໂອ້ ລົມເຢັນພີ່ນ້ອງເອີຍ ພັດໃບເຂົ້າສຸດໆເລີຍ. ຖືວ່າບັນຍາກາດແບບງາມໆ ພີ່ນ້ອງ. ສຳລັບຄລິບນີ້ກໍບ່າວອ້ອມກໍຊິຂໍຈົບໄວ້ສ່ຳນີ້ກ່ອນເນາະພີ່ນ້ອງ. ຂອບຄຸນທຸກຄົນທີ່ຮັບເບິ່ງຮັບຊົມເນາະ. ຂອບຄຸນ FC ທີ່ຕິດຕາມເນາະ. ເອົາໄວ້ພົບພໍ້ກັນໃໝ່ EP ໜ້າ. ໄປແລ້ວເດີພີ່ນ້ອງ ສະບາຍດີ. ບັນຍາກາດຍາມເຊົ້າໆ ພີ່ນ້ອງ ຢູ່ທີ່ຊົນນະບົດເມືອງລາວ. ພາຊົມຊົນນະບົດພີ່ນ້ອງ ບັນຍາກາດນີ້ ກໍຊິເຫັນທົ່ງນາພີ່ນ້ອງເນາະ ເຫັນທົ່ງນາ ເຫັນໃບເຂົ້າ ເຫັນບ້ານ ເຫັນເຮືອນ ເຫັນຕົ້ນໄມ້ນີ້ລະ. ບັນຍາກາດບ້ານໆ ຝົນກໍຕົກພີ່ນ້ອງເອີຍເນາະ ຝົນກໍຕົກ. ຫຼັງຈາກທີ່ເຮົາຍັງບໍ່ໄດ້ລົງໄປທຳງານຢູ່ເມືອງໄທພີ່ນ້ອງ ຢູ່ບ້ານເນາະ ຕອນນີ້ຢູ່ບ້ານ ກໍເລີຍວ່າເກັບບັນຍາກາດມາຝາກ. ນີ້ ເຫັນທົ່ງໄຮ່ທົ່ງນາ ເຫັນເຂົ້າ ອັນນີ້ເປັນເຂົ້ານາປັງເດ້ພີ່ນ້ອງເນາະ ເຂົ້າຍາມແລ້ງ. ແນມເຫັນທາງພຸ້ນກໍເປັນວັດ ເຂົ້ານາປັງ ເຂົ້າຍາມແລ້ງ ເຂົ້ານ້ຳຄອງ. ກໍຊິເຫັນຕົ້ນໝາກງິ້ວພີ່ນ້ອງເນາະ ຕົ້ນໝາກຂາມ ຕົ້ນໝາກພ້າວ. ຊ່ວງນີ້ກໍເປັນຕົ້ນໝາກງິ້ວກຳລັງເປັນໝາກເລີຍ ເປັນໝາກ. ວ້າຍ ຝົນກໍມາເລີຍ ໜາວ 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 ໜາວ. ລົມມາ ທັງລົມທັງຝົນ ແຕ່ມັນຕົກບໍ່ແຮງດອກ ຕົກປ່ອຍໆ ຕົກແບບອັນນີ້ນະເນາະ. ທາງນີ້ເຂົາເຈົ້າກໍລ້ຽງໝູເດ້ພີ່ນ້ອງເອີຍ ລ້ຽງໝູ. ເຂົ້າ ທາງພຸ້ນກໍເຂົາເຈົ້າປູກອັນເຂົ້າໂພດ ເຂົາເຈົ້າປູກເຂົ້າໂພດ. ໂອ້ໂຫ ໄກພຸ້ນ ແນມໄປທາງພຸ້ນລະ ເຫັນເຂົ້າ ເຫັນຕົ້ນງິ້ວ ຕົ້ນພ້າວພີ່ນ້ອງ. ເສຍດາຍມັນມືດເນາະ ຖ້າມັນສະຫວ່າງອີກຈັກໜ່ອຍນີ້ກໍຊິໄດ້ພາບງາມໆກວ່ານີ້ພີ່ນ້ອງເອີຍ ແຕ່ວ່າອັນນີ້ມັນມືດ. ອັນນີ້ທາງອອກໄປທາງນີ້ກໍອອກໄປບ້ານເນາະພີ່ນ້ອງ ແລ້ວກໍອອກໄປທົ່ງໄຮ່ທົ່ງນາເລີຍພຸ້ນລະ ແນມໄປສຸດສາຍຕາເລີຍເດ້ພີ່ນ້ອງເອີຍ. ໝາ ເຂົ້າກໍຂຽວງາມຢູ່.